ຜູ້ເສຍລູກເສຍຫຼານ, ຜູ້ເສຍຄົນຮັກຂອງຕົນເອງ. ພາຍຫຼັງສົງຄາມມາ ພວກເຮົາຄິດວ່າຈະປອດໄພ, ແຕ່ບໍ່ປອດໄພ. ຜູ້ທີ່ຢູ່ໆແລ້ວຫາຍໄປ, ເສຍຊີວິດໄປ. ອັນນີ້ເປັນຄວາມເຈັບປວດຂອງປະຊາຊົນ, ຂອງຄອບຄົວທີ່ຜູ້ທີ່ເສຍຊີວິດ. ລະເບີດທີ່ຕົກ ທີ່ຖິ້ມລົງໃສ່ລາວນີ້, ພົນລະເມືອງລາວຕອນນັ້ນມີແຕ່ 3 ລ້ານຄົນ, ແຕ່ວ່າຄຳນວນເບິ່ງວ່າລະເບີດອັນ 2 ລ້ານກວ່າໂຕນ, ຜູ້ໜຶ່ງເກືອບຮັບເອົາລະເບີດໜຶ່ງໂຕນ. ອັນນີ້ເປັນຄວາມຫາຍະນະຂອງປະເທດຊາດ. ພວກເຮົາບໍ່ຢາກໃຫ້ສົງຄາມຊ້ຳຮອຍອີກ. ຄວາມເຈັບປວດຈາກສົງຄາມຂອງປະຊາຊົນລາວນັ້ນ ຍ່ອມຮູ້ດີ, ປະຊາຊົນຍ່ອມຮູ້ດີວ່າ ສົງຄາມມັນສ້າງຄວາມຫາຍະນະໃຫ້ຄົນ, ໃຫ້ປະເທດຊາດ, ໃຫ້ການພັດທະນາແນວໃດ. ສະນັ້ນພວກເຮົາຕ້ອງຮ່ວມກັນຕໍ່ສູ້ເພື່ອສັນຕິພາບ, ເພື່ອໃຫ້ປະເທດເຮົາມີສັນຕິພາບ, ມີຄວາມປອດໄພໃນການດຳລົງຊີວິດ. ພວກເຮົາສະໜັບສະໜູນຂະບວນການຕໍ່ສູ້ເພື່ອສັນຕິພາບ, ເພື່ອຄວາມຮ່ວມມືທີ່ດີ, ເພື່ອພັດທະນາຂອງໂລກນີ້ຢູ່ຕະຫຼອດເວລາ, ພາຍຫຼັງພວກເຮົາມີສັນຕິພາບ, ມີເອກະລາດມາແລ້ວນັ້ນ, ບໍ່ຢາກໃຫ້ກັບຄືນສູ່ເສັ້ນທາງນັ້ນຕໍ່ໄປອີກ. ອັນນີ້ຄວາມມຸ່ງມາດປາດຖະໜາຂອງປະຊາຊົນລາວທຸກຄົນ, ເພາະວ່າພວກເຮົາເຫັນຄວາມເຈັບປວດຂອງສົງຄາມແລ້ວ, ປະຊາຊົນລາວຍິ່ງມີຄວາມທະນຸຖະໜອມ ແລະ ໃຫ້ຄວາມສຳຄັນກໍຕໍ່ສັນຕິພາບ ທີ່ບໍ່ມີເວລາໃດທີ່ຈະຫຼຸດອອກຈາກຄວາມຄິດອັນນີ້ໄດ້. ສະນັ້ນປະເທດເຮົາປະເທດນ້ອຍທີ່ກຳລັງພັດທະນາຢູ່, ແຕ່ວ່າພວກເຮົາກໍຕ້ອງປະກອບສ່ວນສົມກັບຄວາມເປັນປະເທດໜຶ່ງທີ່ໄດ້ຮັບຜົນສະທ້ອນຈາກສົງຄາມອັນເຈັບປວດມານັ້ນ, ໃຫ້ສະໜັບສະໜູນໃຫ້ໂລກມີສັນຕິພາບ, ມີຄວາມການຢູ່ຮ່ວມກັນໂດຍສັນຕິວິທີ. ອັນນັ້ນແຫຼະ ພວກເຮົາໄດ້ຮຽນຮູ້ຈາກສົງຄາມທີ່ແບບນີ້. ພາຍຫຼັງສົງຄາມຜ່ານໄປ 50 ກວ່າປີແລ້ວ, ແຕ່ພວກເຮົາ ປະຊາຊົນເຮົາຍັງລົ້ມຕາຍ, ບາດເຈັບ, ພິການ ຍ້ອນຊາກເສດຂອງສົງຄາມນີ້ຢູ່. ແຕ່ວ່າເລື່ອງຂອງມັນ ມັນຜ່ານພົ້ນໄປ. ເຖິງວ່າພວກເຮົາປະຊາຊົນລາວພະຍາຍາມລືມມັນ, ແຕ່ວ່າກໍລືມບໍ່ໄດ້ຄືກັນ. ມີແຕ່ວ່າອະນາຄົດຕໍ່ໄປເຮົາຊິຊ່ວຍໃຫ້ໂລກເຮົາເປັນແນວໃດ, ຊ່ວຍໃຫ້ປະເທດຂອງພວກເຮົາເປັນແນວໃດ, ບໍ່ໃຫ້ມີສົງຄາມອີກຕໍ່ໄປ. ເທົ່ານັ້ນ, ຂ້າພະເຈົ້າຄິດແນວນັ້ນ.